ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍັງບໍ່ຈັກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍເນາະ, ບໍ່ວ່າຈະເປັນ FC ທັງຜູ້ເກົ່າ ແລະ ຜູ້ໃໝ່ເດີພີ່ນ້ອງເດີເນາະ, ພາຍໃນ ແລະ ຕ່າງປະເທດເນາະ, FC ຄົນລາວຄົນໄທເຮົານັ້ນແຫຼະພີ່ນ້ອງເອີຍ. ກາບສະບາຍດີ ສະຫວັດດີກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມີຫຍັງນ້ອງໂອ? ເວົ້າເບິ່ງດູ. ຈັກແລ້ວ. ຈັກແຫຼະ. ບໍ່ໄດ້ຮູ້ຈັກວິສັງປານນັ້ນຕິ. ກະນີ້ເດ້ ນີ້ຂຽນໄວ້ໃຫ້ນີ້ນະ ນີ້. ກະຊິວ່າຈັກແລນີ້ໃດ. ເອົາງ່າຍໆຊະນ້ອງ ບໍ່ຈັກຊິນຳສະເໜີພີ່ນ້ອງເອີຍ. ແລ້ວເປັນພິທີກອນບໍ່ໄດ້ອັນນີ້. ບໍ່ຈັກຊິນຳສະເໜີນີ້ຄື ຕົວໜັງສືທີ່ຂຽນຢູ່ນີ້ ຄືທາງບ່າວລາວຊິມາແຈ້ງລາຍຊື່ຜູ້ໃຫຍ່ໃຈດີເດີພີ່ນ້ອງ, ລາຍຊື່ຜູ້ໃຫຍ່ໃຈດີໃຈບຸນທີ່ຊ່ອຍນ້ອງໂອເພິ່ນເດີ. ອັນນີ້ຊິຊ່ອຍນ້ອງໂອນີ້ແຫຼະ ສົມທົບຊື້ທີ່ດິນເນາະ, ຊື້ທີ່ດິນຕອນນີ້ຫັ້ນແຫຼະ. ສອງ ສີ່ ມີຜູ້ໃຫຍ່ໃຈດີຢູ່ຫ້າຄົນພີ່ນ້ອງ. ມີຜູ້ໃຫຍ່ໃຈດີຢູ່ຫ້າຄົນເນາະ. ອັນນີ້ສຳລັບຜູ້ທີ່ເຂົ້າມາຕິດຕາມໃໝ່ກໍຊິບໍ່ຮູ້ວ່າມີຜູ້ໃດແດ່ຫັ້ນນະເນາະ. ເຮົາກໍຊິມາຊີ້ແຈງ ແລ້ວກໍຊິມາແຈ້ງໃຫ້ FC ໄດ້ຮັບຮູ້ຢ່າງເປັນທາງການອີກເທື່ອໜຶ່ງເດີພີ່ນ້ອງເດີເນາະ ວ່າມີໃຜບ້າງ ມີໃຜບ້າງ ສົມທົບມາເທົ່າໃດ ປະສົງອອກນາມໄໝ ຫຼືໄມ່ປະສົງອອກນາມ. ຢູ່ໃນນີ້ກໍມີທັງຜູ້ປະສົງອອກ ແລ້ວກໍບໍ່ປະສົງອອກເນາະ, ຢູ່ໃນນີ້ແຫຼະພີ່ນ້ອງເອີຍ. ແມ່ໂທມາ ນ້ອງໂອ ແມ່ໂທມາວ່າຊັ້ນ. ແມ່ເພິ່ນໂທມາ ບໍ່ເປັນຫຍັງ ບໍ່ເປັນຫຍັງດອກ ໃຫ້ດັງໃຫ້ກ່ອນ ເພາະວ່າຕອນນີ້ເຮົາກຳລັງເຮັດວຽກຢູ່ເນາະ. ດຽວຈັ່ງແລ້ວຈັ່ງໂທກັບຫາເພິ່ນກໍແລ້ວກັນເນາະ. ອັນນີ້ເປັນບິນທີ່ບ່າວລາວຊື້ຂອງເນາະ, ຊື້ຜູ້ໃຫຍ່ໃຈດີເດີພີ່ນ້ອງເດີ. ຈຳນວນນັ້ນທີ່ຊື້ທີ່ດິນນີ້ລາຄາເທົ່າໃດ ຈຳໄດ້ບໍ່? 55,000 55,000 ບາດເດ້ເນາະ. ເພາະວ່າມັນເບິດໄດ້ 55,000 ບາດໃດ໋ ບໍ່ແມ່ນ 50,500 ບາດໃດ໋ 55,000 ບາດເນາະ. ແລະໃນທີ່ດິນຕອນນີ້ເນາະ ໃນທີ່ດິນຕອນນີ້ນະ ມີຊື່ນ້ອງໂອເນາະ ເຈົ້າຂອງທີ່ດິນ ນາຍ ກໍລະພັກ ຈຳໄດ້ຢູ່ນາມສະກຸນນະ? ກໍລະພັກ ຈະເລີນໄຊ. ຈະເລີນໄຊ. ແມ່ນບໍ່? ເອີ ແມ່ນເນາະ ຈະເລີນໄຊບໍ່? ແມ່ນ. ກໍລະພັກ ຈະເລີນໄຊ. ເພາະວ່າວັນຄານນີ້ ທາງບ່າວລາວຊິໄດ້ເຂົ້າໄປເອົາບັດປະຈຳໂຕຫັ້ນແຫຼະ ຂອງນ້ອງເພິ່ນ ບັດປະຊາຊົນຫັ້ນແຫຼະ ທີ່ບ່າວລາວໄດ້ຮັບມອບໝາຍຈາກແມ່ຮັກຂອງນ້ອງເພິ່ນຫັ້ນແຫຼະ ໃຫ້ໄປເຮັດໃຫ້. ເຮົາກໍໄປດຳເນີນການມາແຕ່ພຸ້ນແຫຼະພີ່ນ້ອງເອີຍເນາະ, ຍັງບໍ່ແລ້ວຢູ່ປານນີ້. ແຕ່ວ່າວັນຄານນີ້ແລ້ວແລ້ວ ເພິ່ນນັດໃຫ້ໄປເອົາເນາະ, ຊິໄດ້ໄປເອົາມາແລ້ວ ບັດປະຈຳໂຕຂອງນາຍ ກໍລະພັກ ຈະເລີນໄຊເນາະ. ເປັນເຈົ້າຂອງທີ່ດິນພຽງຄົນດຽວເນາະ. ຕາມນັ້ນແຫຼະເດີພີ່ນ້ອງ ແລ້ວກໍໄມ່ມີສິດຂາຍທີ່ດິນຕອນນີ້ ເຂົ້າໃຈຕິ? ເພາະວ່າໃນມື້ຊື້ຂາຍເຮົາກໍລະບຸໄວ້ຢູ່ເນາະ ຊັດເຈນ ໄມ່ມີສິດຂາຍ ພີ່ນ້ອງສະບາຍໃຈໄດ້ເດີ ນ້ອງເພິ່ນບໍ່ມີສິດຂາຍ ໄມ່ມີສິດຂາຍ ແຕ່ວ່າມີສິດຄອບຄອງຫັ້ນແຫຼະພີ່ນ້ອງເອີຍ ແຕ່ໃຫ້ຂາຍບໍ່ໄດ້ເດ້ເນາະ. ໃຫ້ເຂົ້າໃຈນຳກັນໃນກໍລະນີນີ້. ອັນນີ້ຊິມາແຈ້ງຜູ້ໃຫຍ່ໃຈດີເດີບາດນີ້. ຜູ້ທີໜຶ່ງນີ້ ຜູ້ທີໜຶ່ງນີ້ຂຶ້ນໂລດເນາະ ແມ່ຮັກນ້ອງໂອເນາະ 25,000 ບາດເດີ ທີ່ບໍ່ປະສົງອອກນາມເນາະ ແມ່ຮັກນ້ອງໂອ 25,000 ບາດເນາະ. ແລ້ວກະແມ່ໃຫຍ່ໃຈດີທາງອາເມລິການີ້ເນາະ ສອງເອື້ອຍນ້ອງນີ້ກະ 12,000 ບາດເນາະ. ແລ້ວກະແມ່ປະທຸມທອງເນາະ USR ອັນນີ້ກະ 10,000 ບາດເນາະ. ແລ້ວກະພີ່ຈິ້ວ ອັນນີ້ພີ່ຈິ້ວນີ້ຈາກປະເທດໄທເດີ ເພິ່ນຝາກມາສອງເທື່ອ ຈຳນວນເງິນ 3,000 ບາດເນາະ. ແລ້ວກະແມ່ຍາຍຕາ ຜູ້ໃຫຍ່ໃຈດີຈາກທາງບ່າວແສນເພິ່ນ ຈຳນວນເງິນ 5,000 ບາດ ພີ່ນ້ອງເອີຍເນາະ. ລວມທັງເບິດທັງມວນກະ 55,000 ບາດ 55,000 ບາດ. 55,000 ບາດ ນີ້ແຫຼະ ຕາມຈຳນວນນີ້ເດີພີ່ນ້ອງ. ແມ່ໃຫຍ່ໃຈດີນີ້ ສອງເອື້ອຍນ້ອງນີ້ຢູ່ USR ນີ້ ເພິ່ນຝາກມານະ 400 ເນາະ 400 ຕອນນັ້ນກໍໄປແລກກັນໄດ້ 12,000 ບາດເນາະ. ອັນນີ້ແຫຼະພີ່ນ້ອງເອີຍ ຄືຜູ້ໃຫຍ່ໃຈດີໃຈບຸນທີ່ວ່າ ແນວໃດ ແບບເພິ່ນປະສົງອອກນາມແດ່ ບໍ່ປະສົງອອກນາມໃຫ້ນະເນາະ ທຳບຸນດ້ວຍໃຈວ່າຊັ້ນຊະເນາະ. ຊ່ອຍມາແລ້ວກໍຄືຊ່ອຍໄປ ອີ່ຫຍັງປະມານນີ້ເພິ່ນນະເນາະ. ເຮົາຊ່ອຍໄປແລ້ວກໍຄືເຮົາໄດ້ບຸນແຫຼະ ຄືເປັນຜົນບຸນຂອງເຮົາເນາະ ຊ່ອຍໄປແລ້ວກໍສະບາຍໃຈຫັ້ນນະ. ອັນນີ້ໃຫ້ FC ເຂົ້າໃຈນຳກັນເດີພີ່ນ້ອງເດີເນາະ. ບາດນີ້ຊັດເຈນແລ້ວ ບາດນີ້ຄືມາແຈ້ງຊື່ ອັນນີ້ ສ່ວນວ່າພີ່ຈິວນີ້ ອັນນີ້ບໍ່ຮູ້ວ່າພີ່ຈິວນີ້ຍັງຕິດຕາມຜົມຢູ່ຫຼືເປົ່ານະ. ສຳລັບພີ່ຈິວເນີ້ຍ ກໍມີແບບ ເພິ່ນກໍຝາກມາ ເພິ່ນຝາກມາຊ່ອຍ ຊ່ອຍແບບສົມທົບຄ່າສ້າງຢູ່ເນາະ. ຈຸດປະສົງຂອງເພິ່ນກໍສົມທົບຄ່າສ້າງຫັ້ນແຫຼະເນາະ ແຕ່ວ່າຄືຊິບໍ່ມີບັນຫາດອກ ເພິ່ນນີ້ກໍດີ. ດຽວຊິເບິ່ງຢູ່ ເບິ່ງພີ່ຈິວກ່ອນ. ເພາະວ່າມີແຊັດກັນ ຄຸຍກັນຢູ່ ຢາກຮູ້ວ່າເພິ່ນຝາກມາລ່າສຸດນີ້ເນາະ ແລ້ວທີ່ເພິ່ນຝາກໃຫ້ບ່າວລາວຊື້ຄຣີມຊື້ຫຍັງມານີ້ ໄດ້ທາຢູ່ນີ້? ທາແລ້ວ. ຮູ້ຈັກຢູ່ ທາຖືກວິທີຢູ່ບໍ່? ນີ້ລືມເລີຍ ເພິ່ນບອກໃຫ້ບ່າວລາວນີ້ ໃຫ້ຂຽນ ໃຫ້ຂຽນໃສ່ຖົງໄວ້ ແລ້ວກໍແຍກໄວ້ວ່າໃຊ້ແບບໃດແບບໃດຫັ້ນນະ. ໂຕນີ້ໃຊ້ກາງເວັນອອກແດດ ໂຕນີ້ທາກາງຄືນ ໂຕນີ້ທາບຳລຸງ ອີ່ຫຍັງແບບນີ້ຫັ້ນນະ. ຮູ້ຈັກຢູ່ທາຄຣີມນະ ຫຼືວ່າທາມົ້ວເລີຍ? ຮູ້ແຫຼະ. ຮູ້ເນາະ. ໂດຍ. ສະແດງວ່ານ້ອງເພິ່ນຮູ້ຢູ່ໂຕນີ້. ໂຕນີ້ເພິ່ນຄືຊິບໍ່ຖື ເຂົາຮຽກວ່າບໍ່ຖືສາເນາະ. ໂຕນີ້ເພິ່ນຄືຊິບໍ່ຕິດໃຈດອກ ເພາະວ່າບ່າວລາວລືມໂຕນີ້ເດີ ບ່າວລາວລືມ ທີ່ວ່າເພິ່ນໃຫ້ບ່າວລາວນີ້ຂຽນໃສ່ຖົງໄວ້ເນາະ. ໃຫ້ນ້ອງໂອວ່າ ເອີ ໂຕນີ້ທາຕອນແລງເດີ ໂຕນີ້ທາຕອນເຊົ້າເດີ ໂຕນີ້ທາຕອນກ່ອນນອນເດີ ຄ້າຍໆແບບນີ້ນະ. ໂຕນີ້ພີ່ຈິວຄືຊິບໍ່ຖືເນາະ ຄືຊິບໍ່ເອົາມາເປັນປະເດັນໂຕນີ້ເນາະ. ອໍ ຊ່ວຍຄ່າຊ່າງ ນ້ອງໂອນີ້ 4,500 ບາດເນາະ ເພິ່ນໂອນມານະ 4,500 ບາດ ເພິ່ນໂອນມາ 5,000 ບາດ ໃຫ້ບ່າວລາວນີ້ ຄ່ານ້ຳເມືອກນ້ຳມັນເນາະ 500 ບາດ ເພິ່ນວ່າ ໂຕນີ້ເນາະ. ກະສ່ຳນັ້ນພີ່ນ້ອງເອີຍ ກະສ່ຳນັ້ນແຫຼະເນາະ 3,000 ໃສ່ 4,000 ເປັນ 7,500 ບາດເນາະ. ອັນນີ້ຄືຜູ້ໃຫຍ່ໃຈດີທາງພີ່ຈິວ ບໍ່ລວມກັບທີ່ວ່າຝາກຊື້ຄຣີມ ແລ້ວກະຊື້ຊົງຊື້ຫຍັງເດ້ເນາະ. ຖ້າໄປລວມນີ້ ໂຫ ເພິ່ນກະເບິດຫຼາຍຢູ່ໄດ໋ນີ້ ເພິ່ນກະເບິດເປັນໝື່ນຢູ່ບໍ່ຈັກນີ້ ຫ້ວຍ ເປັນໝື່ນພຸ້ນໃດ໋. ນ້ອງໂອນີ້ດວງດີກວ່າບ່າວລາວເດ້ ແຕ່ນີ້ນະ ເພິ່ນຊື້ຫວຍໃຫ້ບ່າວລາວ ແຕ່ວ່າບໍ່ຖືກ ເພາະວ່າບໍ່ມີດວງເນາະ. ເພິ່ນຊື້ຫວຍແລ້ວແບບມາຂຽນຊື່ໄວ້ຫັ້ນນະ ແບ່ງປັນນີ້ນະ ແບ່ງປັນກັນ ຊື່ບ່າວລາວ ບ່າວລາວ ແຕ່ບໍ່ຖືກພີ່ນ້ອງເອີຍ ບໍ່ຖືກ ບໍ່ໄດ້ ໂຕນີ້ເນາະ ບໍ່ໄດ້ ກໍບໍ່ເປັນຫຍັງ ເຮົາບໍ່ມີດວງທາງນີ້ເນາະ. ດວງຂອງບ່າວລາວນີ້ຄືມີແຕ່ຫາກິນດ້ວຍລຳແຂ້ງເຈົ້າຂອງເນາະ. ຄັນເຫື່ອບໍ່ໄຫຼໄຄບໍ່ຍ່ອຍຄືບໍ່ໄດ້ ອີ່ຫຍັງກໍຕາມແຕ່ຕ້ອງໃຊ້ເຫື່ອໃຊ້ແຮງເນາະ ແລກເອົາຈັ່ງໄດ້ເນາະ ແລ້ວກໍໃຊ້ຫົວຄິດປັນຍາຫັ້ນແຫຼະ ແລກເອົາຈັ່ງໄດ້ມາ ປະມານນັ້ນເດີພີ່ນ້ອງເດີ. ສ່ວນມາກກໍຊິ ຄັນເຫື່ອບໍ່ອອກນີ້ຊິບໍ່ໄດ້ ເຮັດຫຍັງກໍດີ ຄືກັນກັບເຮົາເຮັດນານັ້ນແຫຼະ ຄັນບໍ່ເມື່ອຍເຫື່ອບໍ່ອອກ ຫຼັງບໍ່ສູ້ຟ້າ ໜ້າບໍ່ສູ້ດິນນະ ບໍ່ໄດ້ກິນເຂົ້າ ເຮັດຕິບເຮັດປານີ້ບໍ່ໄດ້. ແຈ້ງຊື່ຜູ້ໃຫຍ່ໃຈດີ ອ້າວ ນີ້ຈັບນີ້ ຈັກຊິອ່ານອອກບໍ່ ເບິ່ງກໍຄືໂຕຫວຽດນີ້ແຫຼະ ໂຕໜັງສືນີ້ເນາະ ຕິດໆໆກັນໄປເລີຍ ກໍຄືໂຕຫວຽດ ພີ່ນ້ອງເອີຍ ແມ່ນ ໃສ່ເພິດເດີພີ່ນ້ອງເອີຍ ເພິດໃກ້ໆນີ້ ກໍເຂົ້າໃຈຢູ່ເດ້ ເບິ່ງເຂົ້າໃຈ ເຂົ້າໃຈບໍ່? ແມ່ນ ພໍເບິ່ງອອກເນາະ ພໍເດົາຄ່າວໆອອກໄດ້ ແມ່ນບໍ່? ແມ່ນ. 4,500 ບາດເນາະ ເພິ່ນສົມທົບໃຫ້ຄ່າສ້າງມາຄົນແລກ ອັນນີ້ບ່າວລາວຊິເວົ້າໃນຄລິບຊະເນາະ ເວົ້າຕົງໆຊະ ແຕ່ວ່າເງິນຈຳນວນຂອງສຸຈິວນີ້ ທາງບ່າວລາວກະຊິເວົ້າໃນຄລິບນີ້ແຫຼະເດີ ໄດ້ເອົາເງິນຈຳນວນນີ້ນະອອກມາແບບໃຊ້ຈ່າຍ ຊື້ມົງຊື້ໄມ້ຊື້ອີ່ຫຍັງຫຼາຍອັນຫຼາຍແນວເນາະ ໃນເຮືອນນີ້ແຫຼະເດີ ເພາະວ່າທາງອັນແມ່ຮັກເພິ່ນນີ້ຝາກເງິນກ້ອນມາຫັ້ນນະ ວ່າເອົາເງິນກ້ອນນີ້ໄປຈ່າຍຄ່າສ້າງແບບນີ້ເນາະ ແຕ່ບັດເວລາເຮົາແຈ້ງ ເວລາຈ່າຍເງິນຄ່າສ້າງກະຊິແຈ້ງອັນຂອງເພິ່ນນຳນີ້ແຫຼະເນາະ ຈະນຳຊິມີບັນຫາກັນອີກພີ່ນ້ອງເອີຍ ເນາະ ນ້ອງໂອເນາະ ກະຊິແຈ້ງວ່າ ເງິນຂອງເພິ່ນນີ້ 4,500 ບາດເນາະ ຄ່າສ້າງເນາະ ແລ້ວກະຂອງແມ່ຮັກນ້ອງໂອນີ້ກະເທົ່າໃດ 45,500 ແບບນີ້ເນາະ ເພາະວ່າມັນຄ່າສ້າງ 50,000 ນະ ປະມານນັ້ນແຫຼະພີ່ນ້ອງເອີຍ ແຄ່ນີ້ຊິມີບັນຫາດອກເນາະ ບໍ່ໄປໃຫ້ມັນຊ້ຳລອຍຫັ້ນນະ ຈັ່ງນັ້ນກໍຊິບໍ່ໄດ້ຕາມຈຸດປະສົງອີກຫັ້ນນະ ຫວັງວ່າຊິບໍ່ມີລອບສອງເນາະ. ບໍ່ມີ. ຫວັງວ່າຊິບໍ່ມີລອບສອງ ຄືຊິບໍ່ມີຄຳວ່າຕາມຈຸດປະສົງອີກເດີພີ່ນ້ອງເດີ ເນາະ ຕາມນັ້ນແຫຼະ ແຕ່ວ່າພີ່ຈິວນີ້ລາວບໍ່ໄດ້ອ່ານບ່າວລາວມາເດ້ ເພາະວ່າທັກໄປແລ້ວເພິ່ນບໍ່ອ່ານ ອ່ານແລ້ວບໍ່ຕອບອີກເນາະ ອ່ານແລ້ວ ອ່ານແລ້ວ ອ່ານແຕ່ບໍ່ຕອບ ບໍ່ຮູ້ຍັງເບິ່ງຢູ່ຫຼືບໍ່ ຫຼືວ່າຍັງຢາກຮ້າຍບ່າວລາວອີກບໍ່ ອັນນີ້ບໍ່ເດັ່ນບອກນ້ອງໂອເລື່ອງທາຄຣີມນີ້ບໍ່ ຫຼືວ່າຈັ່ງໃດ ອ່ານແຕ່ວ່າບໍ່ຕອບ ບໍ່ເປັນຫຍັງພີ່ນ້ອງເອີຍ ກໍຕາມນັ້ນແຫຼະເນາະ ແຈ້ງ ແລ້ວກໍຊິແຈ້ງ FC ອີກເນາະ ເລື່ອງຊິຂຶ້ນບ້ານຂຶ້ນເຮືອນ ມື້ງາມຍາມດີຂອງນ້ອງເພິ່ນນີ້ ວັນທີ 20 ເດີພີ່ນ້ອງເດີ ເນາະ ວັນທີ 20. ວັນທີ 20 ວັນທີ 20. ວັນທີ 20 ວັນທີ 20 ມື້ນີ້ວັນທີ 13 ຫຼາຍຄົນກໍວ່າຢ່າລືມເດີ ບ່າວລາວຢ່າລືມໃຫ້ນ້ອງອັນໂທບອກບ່າວຕຽງເດີ ບອກໄດ໋ ມື້ນັ້ນເຮົາກໍໂທໄດ໋ ໂທ ແຕ່ວ່າບ່າວຕຽງເພິ່ນບໍ່ວ່າງຫັ້ນແຫຼະເນາະ ແຕ່ວ່າກະບ່າວຕຽງກໍໄດ້ຮັບຂໍ້ຄວາມນ້ອງໂອແລ້ວ ຕອບກັບມາແລ້ວໂດຍວ່າຊັ້ນ ຕອບກັບມາແລ້ວນີ້ໂດຍ ຫຼືຊິໂທອີກບໍ່ ແບບໂທໄປແບບໃຫ້ເວົ້າກັນໂລດເນາະ ເດີ ຊິໂທໃຫ້ເດີ ໃຫ້ເວົ້າອີກເດີ ຮັບບໍ່ຮັບກໍບໍ່ຮູ້ ອັນນີ້ຊິລອງໂທອີກໃຫ້ນ້ອງເພິ່ນເວົ້າ ມາຄ້ຳມາຄູນນຳນ້ອງເດີ. ເຮົາເຂົ້າໃຈເດ້ ຄົນເຂົາທຳງານນະເນາະ ບໍ່ແມ່ນຊິມານັ່ງຫຼິ້ນໂທລະສັບຢູ່ເບິດມື້ແນວນີ້ນະ ໃຜໂທມາແລ້ວກໍຊິໄດ້ຮັບໄດ້ຫຍັງຫັ້ນນະ ອັນນີ້ຄືເຂົ້າໃຈເນາະ ຄືກັນກັບເຮົາຫັ້ນແຫຼະ ຫຼືບາງທີກໍເຮັດວຽກເຮັດຫຍັງຢູ່ຫັ້ນນະ. ນີ້ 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 ຄາວຽກ ເນາະ ເນາະ. ໂອເຄ ໂທເລີຍເດີພີ່ນ້ອງເດີ ອັນນີ້ກໍຄືຊິໂທໄປອີກນີ້ກໍເພື່ອວ່າໃຫ້ມັນສະບາຍໃຈຫັ້ນນະເນາະ ແບບໄດ້ເວົ້າກັນ ໄດ້ຄຸຍກັນແລ້ວຫັ້ນນະ ໄດ້ສື່ສານກັນແລ້ວປາກຕໍ່ປາກ ອັນນີ້ຄືໄດ້ຮັບຂໍ້ຄວາມຊື່ໆເນາະ ວ່າໂດຍ ແລ້ວກໍຖືວ່າຊິ ເຂົາວ່າໄດ້ຮັບຂໍ້ຄວາມກໍຖືວ່າໄດ້ຮັບຮູ້ຫັ້ນແຫຼະເນາະ ເຮົາໄດ້ຮັບຮູ້ແລ້ວແຫຼະວ່າ ເຮົາບອກແນວໃດຫັ້ນນະ ທາງນີ້ບອກແນວໃດ ແຈ້ງແນວໃດຫັ້ນນະ ກະຕາມນັ້ນແຫຼະພີ່ນ້ອງເອີຍເນາະ ຄລິບນີ້ກໍຄືຊິບໍ່ມີຫຍັງຫຼາຍ ຕອນນີ້ທາງເທິງນີ້ຊ່າງເພິ່ນກະມ້ຽນເບິດແລ້ວ ເກັບເບິດແລ້ວພີ່ນ້ອງເອີຍເນາະ ແປນເບິດແລ້ວ ງາມໃນຫູໃນຕາ ສະອາດສະອ້າງ. ຮັກສາໄວ້ໃຫ້ດີເດີ ເຮືອນນີ້ເດີ ຮັກສາໄວ້ໃຫ້ມັນສະອາດສະອ້າງແບບນີ້ ຢ່າເຮັດໃຫ້ມັນຫົກ ມັນແບບບໍ່ງາມຫັ້ນນະ ໃນຫູໃນຕາ. ນີ້ພີ່ນ້ອງເອີຍ ມັນງາມເດ້ ງາມກ້ຽງໃນຫູໃນຕາເຮົາ. ຮັກສາໄວ້ ອະນາໄມໄວ້ ເສື້ອຜ້າໜ້າແພກະ ພະຍາຍາມບໍ່ໃຫ້ມາຕາກມາພາດແຖວນີ້ ລະບອກລະບຽງ ເອົາເຊືອກອີ່ຫຍັງຜູກໄວ້ຢູ່ຂ້າງລ່າງພຸ້ນ ຢູ່ຕາລ່າງ ຢູ່ຕົ້ນເສົາພຸ້ນ ເວລາເຮົາຈະຕາກເສື້ອຜ້າຫັ້ນນະ. ຖ້າວ່າຄົວເຮົາບໍ່ແລ້ວຫັ້ນນະ ຖ້າວ່າມີຄົວແລ້ວ ເຮົາກໍຜູກໃສ່ຫຼັກໃສ່ເສົາຫັ້ນນະ ພີ່ນ້ອງເອີຍ ຕາກ. ມາຕາກໃນນີ້ນະບໍ່ໄດ້ ມັນບໍ່ງາມໃນຫູໃນຕາ. ແຕ່ວ່າຄ້າຍໆແບບເປັນຜ້າຫົ່ມຜ້າຫຍັງຫັ້ນນະ ຫຼືວ່າມີແບບທີ່ນອນປິກນົງປິກນິກ ເຮົາມາຟາດກໍໄດ້ຢູ່ ເວລາຍາມມື້ເຊົ້າແດດສ່ອງເຮົາຟາດ ແຕ່ວ່າໃຫ້ຜຶ່ງຫັ້ນນະ ພໍບໍ່ໃຫ້ມັນອັບມັນເໝັນ ຕົວນັ້ນໄດ້ຢູ່. ແຕ່ວ່າເສື້ອຜ້າໜ້າແພນີ້ ບໍ່ໃຫ້ມາຕາກຫຼາຍ ຈັກໜ້ອຍບັດແຂກຄົນມາຫັ້ນນະເນາະ ບາງຄົນບັດເຂົາແບບຖືຫັ້ນນະ ເຂົາມາຍ່າງລອດໃສ່ໃນນີ້ ພີ່ນ້ອງເອີຍ ຜູ້ທີ່ເຂົາຖືເນາະ ເຮົາກໍຕ້ອງເຂົ້າໃຈມຸມນີ້ຫັ້ນນະ. ກໍແມ່ນຢູ່ດອກ ເຮືອນເຮົາຊິຟາດຫຍັງ ບາງຄົນກໍຜູກກາງເກງນອກກາງເກງໃນຟາດ ວ່າຂໍອະນຸຍາດ ມີເບິດເດ້ພີ່ນ້ອງເອີຍເນາະ. ຜູ້ເຂົາຖືເຂົາກໍຫຼຽວເຫັນ ໂອ້ຍ ບໍ່ຢາກໄປກາຍໃກ້ເດ້ ຢ້ານສິນຕົກ ແບບນີ້ຫັ້ນນະ. ອັນນີ້ເຂົ້າໃຈເດ້ ຜູ້ເຂົາຖືເຂົາກໍຖືອີ່ຫຼີ ແຕ່ບາງຄົນກໍແບບຜູ້ບໍ່ຖືເຂົາກໍບໍ່ຖືໄດ໋ ແບບຄືເຈົ້າຂອງເຮືອນນະ ແບບສະບາຍໆຫັ້ນນະ ແນວໃດເຮັດໄປໂລດ. ແມ່ນບໍ່? ເຄີຍເຈີຢູ່ບໍ່ແບບນັ້ນ? ເຄີຍ ເຄີຍເນາະ. ນັ້ນແຫຼະ ຈັ່ງບອກນ້ອງເພິ່ນວ່າບໍ່ຢາກໃຫ້ເຮັດແບບນັ້ນຫັ້ນນະ. ຄັນເຮົາເຮັດແບບນັ້ນມັນກໍແບບເບິ່ງຄືມັນຫົກໃນຫູໃນຕາຫັ້ນນະພີ່ນ້ອງ ປະມານນັ້ນແຫຼະ. ແລ້ວກໍອີກຢ່າງໜຶ່ງເນາະ ສິ່ງສຳຄັນຄື ໂຕນີ້ຕ້ອງເຮັດໃຫ້ໄດ້ ເພາະວ່າເຮົາເຄີຍປະຕິຍານຕົນ ແລະກະຮັບປາກທາງຜູ້ໃຫຍ່ໃຈດີເພິ່ນເບິດສູ່ຜູ້ສູ່ຄົນນັ້ນແຫຼະ ລວມທັງແມ່ຮັກນຳ ຢ່າເຮັດໃຫ້ເພິ່ນຜິດຫວັງແທ້ໆ ໂຕນີ້ ບໍ່ຕ້ອງກັບໄປຫຍຸ້ງກັບສິ່ງທີ່ບໍ່ດີ ບໍ່ຕ້ອງຍ້ອນກັບໄປຫາມັນ ອະດີດທີ່ຜ່ານມາ ເພາະວ່າທຸກຄົນນີ້ເພິ່ນໃຫ້ໂອກາດຂອງນ້ອງແລ້ວເນາະ ເພາະວ່າມັນມີຄົນຄອຍທີ່ຊິຢຽບເຮົາຢູ່ ຄອຍທີ່ຊິຊ້ຳເຕີມເຮົາ ຄອຍທີ່ຊິສົມນ້ຳໜ້ານ້ອງ. ແມ່ນ. ເຂົ້າໃຈບໍ່? ຕ້ອງເຮັດໃຫ້ເຂົາເຫັນໃຫ້ໄດ້ໂຕນີ້ວ່າເຮົາປ່ຽນເຮົາແປງແລ້ວ ຢ່າໃຫ້ຄວາມຄິດທີ່ເຂົາມີອະຄະຕິກັບເຮົານະ ມັນເປັນຈິງຫັ້ນນະເນາະ. ຢ່າໃຫ້ຄວາມຄິດຄວາມຫວັງຂອງເຂົານະເປັນຈິງເນາະ. ເຮົາຕ້ອງໃຫ້ຄວາມຫວັງ ແລະກໍຄວາມຕັ້ງໃຈຂອງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ວຍເຮົາ ດຶງເຮົາຂຶ້ນມາໃຫ້ເປັນຈິງໃຫ້ໄດ້ໂຕນີ້ເນາະ. ຢ່າໃຫ້ເພິ່ນຜິດຫວັງ ແລະພໍ ບໍ່ແມ່ນແຕ່ຜູ້ໃຫຍ່ເດ້ ບ່າວລາວກໍຜິດຫວັງຄືກັນ ຖ້າເປັນແນວນັ້ນ ຜິດຫວັງແລ້ວເຮົາກໍບໍ່ຮູ້ເນາະ ເລື່ອງອະນາຄົດນະ. ແຕ່ນ້ອງໂອນີ້ຊິຮູ້ ເພາະມັນຂຶ້ນຢູ່ກັບໂຕນ້ອງເອງຫັ້ນນະ. ເພາະເຮົາຮູ້ດີ ແນວໃດມັນດີ ແນວໃດບໍ່ດີ ເຮົາກໍບໍ່ໄປຫຍຸ້ງກ່ຽວກັບມັນ ພະຍາຍາມຕີໂຕອອກຈາກມັນໃຫ້ໄດ້ເນາະ. ຄົບໝູ່ດີກໍດີໄປ ຄົບໝູ່ບໍ່ດີມັນກໍພາໂຕຕົກຕ່ຳ ປະມານນັ້ນແຫຼະ. ກ່ອນຊິຄົບໝູ່ຄົບຄູ່ກໍຕ້ອງເບິ່ງດີໆກ່ອນ ເບິ່ງດີໆ ເພາະວ່າບ່າວລາວກໍມີບົດຮຽນມາແລ້ວ. ອັນນີ້ທຸກຄົນມັນກໍຕ້ອງມີບົດຮຽນນັ້ນແຫຼະພີ່ນ້ອງເອີຍເນາະ. ບັນດິດຍັງມີພາດ ນັກປາດຍັງມີອີ່ຫຍັງເພິ່ນເວົ້າ ຍັງມີພັງບໍ? ຈັກແລ້ວ ປະມານນັ້ນແຫຼະພີ່ນ້ອງ. ຂະໜາດບັນດິດເຂົາກໍຍັງມີພາດເນາະ. ກໍບໍ່ເວົ້າຫຼາຍເນາະ ເວົ້າໜ້ອຍໆໃຫ້ເຂົ້າໃຈຫຼາຍໆ. ແມ່ນ ເວົ້ານ້ອຍໆເຂົ້າໃຈຫຼາຍໆ ເຂົ້າໃຈຫຼາຍໆ ເພາະວ່າເຮົາກໍໃຫຍ່ກັນເບິດແລ້ວ ແລ້ວກໍບໍ່ຢາກເວົ້າແຕ່ຄຳເກົ່າໆເດີມໆ ພີ່ນ້ອງເອີຍເນາະ. ມັນຊິເປັນການແບບລຳຄານ ລະແຄະລະຄາຍໃນຫູ ເວົ້າແຕ່ຄວາມເກົ່າຄວາມເດີມ. ມັນແບບໃດມັນຜ່ານໄປແລ້ວກໍມັນຜ່ານໄປ ບໍ່ຕ້ອງກັບໄປເວົ້າມັນອີກຫັ້ນນະ. ແຕ່ເຮົາກໍໃຫ້ເຂົ້າໃຈ ແລ້ວກໍເຮັດມັນໃຫ້ໄດ້. ທີ່ວ່າເວົ້ານີ້ກໍ ບາງຄົນເພິ່ນກໍວ່າ ໂອ້ຍ ເຮົາບໍ່ປ່ຽນບໍ່ແປງແນວນີ້ນະ. ຖ້າວ່າບໍ່ປ່ຽນບໍ່ແປງແລ້ວກໍຕ້ອງຍອມຮັບ ຄົນທີ່ເວົ້າເພິ່ນກໍຕ້ອງເວົ້າຢູ່ຫັ້ນແຫຼະ. ເຫັນບໍ່ ຄືກັນກັບອັນ ບາງຄົນນີ້ແບບເຂົາບໍ່ເຊື່ອໝັ້ນເຊື່ອຖືເຮົາເດີ. ຄົນມັນເຄີຍ ເວົ້າ ຂໍອະນຸຍາດເດີພີ່ນ້ອງເດີ ນີ້ເດີ. ສຳລັບບຸກຄົນຫັ້ນນະເນາະ ຖ້າວ່າຜູ້ໃດເຄີຍເປັນແນວໃດ ມັນກໍຊິເປັນແບບນັ້ນຢູ່ຕະຫຼອດນັ້ນແຫຼະ. ບາງຄົນເຂົາກໍຄິດຈັ່ງຊັ້ນ ມັນເລີກບໍ່ໄດ້ດອກ ມັນເລີກບໍ່ໄດ້ດອກ. ແລະເພິ່ນປຽບທຽບອີ່ຫຍັງບາດນີ້ ທີ່ວ່າມັນແບບ ເດີ ຂໍອະນຸຍາດນຳ ໝາກິນຂີ້ ແລ້ວມັນກໍກິນຂີ້ຄືເກົ່າ. ຫັ້ນແຫຼະ ເຂົາປຽບທຽບໄວ້ຈັ່ງຊັ້ນ ວ່າແບບເຈັບຫັ້ນນະ ໝາມັນເຄີຍກິນຂີ້ ມັນກິນຂີ້ ນີ້ ໃຫ້ຄິດໄວ້ຄຳນີ້ ແມ່ນເນາະ ໃຫ້ຄິດໄວ້ຄຳນີ້ວ່າ ມັນມ່ວນບໍ່ ຄັນໝູ່ມາເວົ້າແບບນີ້ໃນຫູເຮົານະ ນັ້ນແຫຼະ ເຮົາຈົ່ງທຳໃຫ້ໄດ້ ແລ້ວກໍເຊື່ອໝັ້ນໃນໂຕເຈົ້າຂອງ. ແມ່ນ. ອ່ະ ໂອເຄເດີພີ່ນ້ອງເດີ ກໍຂອບບຸນຂອບຄຸນເນາະ ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີໃຈບຸນເນາະ ທັງແມ່ຮັກ ທັງນ້ອງໂອ ແລ້ວກໍເອື້ອຍປະທຸມທອງເນາະ ບ່າວລາວນີ້ເອີ້ນເພິ່ນເອື້ອຍ ສ່ວນວ່ານ້ອງໂອນີ້ນະ ຊິເອີ້ນແມ່ຫັ້ນແຫຼະ ເອີ້ນແມ່ຄືກັນກັບນ້ອງແຕແຫຼະ ແມ່ປະທຸມທອງ ແລ້ວກໍແມ່ໃຫຍ່ໃຈດີທາງ USR ເນາະ ສອງເອື້ອຍນ້ອງເພິ່ນ ແລ້ວກະພີ່ຈິ້ວເນາະ ແລ້ວກະແມ່ຍາຍຕາ ໂດຍ ເນາະ ກໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ມີແຕ່ຄວາມສຸກຄວາມຈະເລີນ ພີ່ນ້ອງເອີຍ ອາຍຸໝັ້ນຂວັນຍືນກັນເບິດສູ່ຄູ່ສູ່ຄົນເນາະ ແມ່ນບໍ່ນ້ອງໂອ? ໂດຍ. ແລະຫຍັງອີກ? ນັ້ນແຫຼະ. ຜູ້ເປັນສະພານບຸນເດ້ຊະ? ກໍຂອບບຸນຂອບຄຸນຜູ້ເປັນສະພານບຸນ ທັງບ່າວລາວພ້ອມ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດຫຍັງກໍໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ. ອັນນີ້ ໂອເຄ ເອົາ ສາທຸ ສາທຸ ຕາມນັ້ນແຫຼະ. ຖາມຄວາມໃນໃຈເດີບາດນີ້ ນ້ອງໂອນີ້ຄິດໃນຄັ້ງໜຶ່ງໃນຊີວິດເນາະ ຄິດຢູ່ບໍ່ວ່າຢາກໄປ ຢາກໄປກຸງເທບ ໄປເຮັດວຽກທຳການທຳງານນີ້ ຄິດຢາກບໍ່ ຢາກໄປເປີດຫູເປີດຕາເບິ່ງ? ກໍຄິດແລ້ວ. ຢາກໄປລອງເບິ່ງບໍ່? ຢາກໄປເບິ່ງວ່າ ໂອ້ ກຸງເທບມັນເປັນແນວໃດເນາະ ຄືເຫັນແຕ່ໃນໂທລະສັບ ເຫັນແຕ່ໃນສື່ໂຊຊຽວ ເຫັນແຕ່ໝູ່ເຂົາໄປມາວ່າ ຖ້ານ້ອງໂອໄດ້ໄປນີ້ ບ່າວລາວຮັບຮອງວ່າ ຢ້ານບໍ່ຢາກມາ ແມ່ນ ຢ້ານບໍ່ຢາກມາບ້ານ ພີ່ນ້ອງເອີຍເນາະ ຢ້ານບໍ່ຢາກມາ ເວົ້າພື້ນວ່າໄປກຸງເທບເນາະ ໄປບາງກອກຫັ້ນແຫຼະ ໄປຫາເງິນຫາຄຳຫັ້ນແຫຼະ. ເພາະວ່າບ່າວລາວກະກວ່າຊິມາຮອດຈຸດນີ້ເນາະ ຊິມາຢູ່ໃນບ້ານນີ້ກະໄປໄດ້ພີ່ນ້ອງເອີຍເນາະ ອູ່ເຂົ້າອູ່ນ້ຳບ່າວລາວຄືກັນໃດ໋ ກຸງເທບນະກະດີ ເມືອງໄທນະເນາະ ໄປໃຊ້ຊີວິດຢູ່ ໄປສູ້ຊີວິດ ໄປຂາຍແຮງເນາະ 12 ປີເນາະ ທີ່ວ່າທ່ຽວໄປທ່ຽວມາຫາເງິນຫັ້ນນະ ຢູ່ກຸງເທບນະ ກະເບິດເງິນຫຼາຍໃດ໋ 12 ປີນະ ຄ່າລົດຄ່າລາງເນາະ ຄ່າຢູ່ຄ່າກິນເຮົານັ້ນແຫຼະ ຫ້ອງເຊົ່າເຂົ້າຊື້ ແລ້ວກະຄ່າບັດອີກ ແຕ່ລະເດືອນ ແຕ່ລະປີ ເຮັດບັດແບບວ່າເຮັດໃຫ້ມັນຖືກຕ້ອງຫັ້ນນະ ເບິດຫຼາຍ ແລ້ວກະຜົນທີ່ໄດ້ມາກະຄືນັ້ນແຫຼະ ເຮືອນຊານລານແປ້ນຫັ້ນແຫຼະ ບ່ອນຢູ່ບ່ອນເຊົາ ລົດທີ່ຂີ່ຢູ່ຄູ່ມື້ນີ້ກະມີສ່ວນຄືກັນເດ້ ເງິນໄປທຳງານຢູ່ກຸງເທບເນາະ ກັບແບບວ່າເງິນທີ່ຫາຢູ່ບ້ານນີ້ກະມີ ກະໄດ້ຢູ່ເນາະ ເຮັດຢູທູບນີ້ກະໄດ້ ກະມີສ່ວນຄືກັນເນາະ ທີ່ເຮັດຢູທູບນີ້ກະມີສ່ວນນຳ FC ແຫຼະ ນຳຜູ້ຫຼັກຜູ້ໃຫຍ່ແຫຼະ ຄັນເພິ່ນບໍ່ເບິ່ງໃຫ້ເນາະ ເພິ່ນບໍ່ເບິ່ງຄລິບໃຫ້ ມັນບໍ່ມີວິວ ບໍ່ມີຄົນເບິ່ງຄົນຊົມ ມັນກະບໍ່ໄດ້ຄືກັນເດ້ພີ່ນ້ອງເນາະ ການເຮັດຢູທູບເຮັດຄລິບກະດີ ກໍມີ FC ເຂົ້າມາເບິ່ງໃຫ້ ແລ້ວກໍເບິ່ງຄລິບຍາວໆໃຫ້ ເບິ່ງໂຄສະນາໃຫ້ເດ້ ເຮົາຈັ່ງໄດ້ເນາະ ຈັ່ງໄດ້ຮັບຜົນຕອບແທນຫັ້ນນະ ຈາກຢູທູບອັນນີ້ເດີ ຊິໜ້ອຍຊິຫຼາຍກໍຂຶ້ນຢູ່ກັບຄົນເບິ່ງຄົນຊົມເນາະ ຂຶ້ນຢູ່ກັບວິວ ຂຶ້ນຢູ່ກັບວິວເດີພີ່ນ້ອງເອີຍ ຕ້ອງບໍ່ຕ່ຳກວ່າ 5,000 ວິວຂຶ້ນໄປ ຮອດໝື່ນວິວ ແສນວິວ ລ້ານວິວ ຫຼາຍໆວິວແຮງ ແຮງປັງເນາະ. ອ່ະ ຕາມນັ້ນແຫຼະ ບໍ່ຫຼາຍຢ່າງ. ອ່ະ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີ. ຕໍ່ໄປກໍຊິໃຫ້ນ້ອງເພິ່ນຂຸດຫ້ອງນ້ຳເດ້ ບັດນີ້ບໍ່ໄດ້ເວົ້າຫຍັງຫຼາຍເລື່ອງເດ້ ເພາະວ່າຢາກໃຫ້ມັນທັນມື້ເຮົາຊິຂຶ້ນເຮືອນນີ້ເດ້ ຢາກໃຫ້ມັນທັນ. ຄິດວ່າຊິທັນບໍ່? ຕ້ອງທັນໃດ໋ ຕ້ອງທັນເນາະ. ອ່ະ.